ໜ້າເຈົ້າບາດດຽວ ຂ້ອຍບໍ່ເບື່ອຂີ້ໜ້າເຈົ້າອີກ. ເຈົ້າຊິນອນຕາຍຊັກແງກຢູ່ໜ້າຂ້ອຍ ຂ້ອຍຊິບໍ່ໄປໃກ້ເຈົ້າອີກ. ນອນຕາຍຢູ່ໜ້ານີ້ກໍຂ້ອຍຊິຍ່າງຂ້າມເຈົ້ານະຕອນນີ້. ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນປະເທດ ແລະ ຕ່າງປະເທດເບິດສູ່ຜູ້ສູ່ຄົນທີ່ເຄົາລົບເດີ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວນົງຂໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ ພໍ່ແມ່ພີ່ນ້ອງ. ມື້ນີ້ກໍຢູ່ໃນຫ້ອງສະຕູດິໂອນ້ອຍ ພໍ່ແມ່ພີ່ນ້ອງເນາະ. ບ່າວນົງຮູ້ສຶກວ່າມັກຫ້ອງນ້ຳນີ້ແຮງເລີຍ ພໍ່ແມ່ພີ່ນ້ອງ. ມັນໃຊ້ໄດ້ຫຼາຍປະໂຫຍດຢູ່. ປາດໂທ້ ມານັ່ງເບິ່ງຫ້ອງນ້ຳເຈົ້າຂອງ ພໍ່ແມ່ພີ່ນ້ອງ ໃກ້ຊິແລ້ວ ແລ້ວກໍຮູ້ສຶກວ່າຫ້ອງນ້ຳນີ້ເລີ່ມໃຊ້ໄດ້ຫຼາຍປະໂຫຍດນະ. ຊິເປັນຫ້ອງນ້ຳກໍໄດ້ ຊິເປັນຫ້ອງສະຕູດິໂອກໍໄດ້ ພໍ່ແມ່ພີ່ນ້ອງ. ບ່າວນົງກໍຄິດຢູ່ເດ້ ໂອ້ຍ ຖ້າມີເງິນມີຄຳ ຢາກເຮັດຫ້ອງນ້ອຍໆສ່ຳນີ້ ເຮັດຫ້ອງມິດຊິດປິດຄັກແນ່ ຫຼື ນ້ອຍກວ່ານີ້ກໍໄດ້ ພໍ່ແມ່ພີ່ນ້ອງ. ເຮັດຫ້ອງສະຕູດິໂອ ເຮັດຫ້ອງສຳລັບບັນທຶກສຽງ ເຮັດຫ້ອງສຳລັບເອົາໄວ້ນອນເອງກໍໄດ້ ພໍ່ແມ່ພີ່ນ້ອງ. ໂອ້ ຖ້າມີງົບປະມານນີ້ຄັກຢູ່. ອັນນີ້ຄືຄວາມຄິດ ຄວາມຕັ້ງໃຈຢາກເຮັດ ຢາກມີໄວ້ນະ ພໍ່ແມ່ພີ່ນ້ອງ. ໂອ້ ເພາະວ່າມັນງາມ ມັນຄັກ. ແຕ່ກ່ອນກໍບໍ່ຄິດວ່າການສ້າງຫ້ອງນ້ຳນີ້ ແຕ່ກ່ອນຄິດວ່າມັນຍາກຢ່າງດຽວ. ໂອ້ຍ ຍາກອີ່ຫຼີເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຂອບມຸກຂອບໃຈ ຂອບພະຄຸນແມ່ເພັດອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ທີ່ເພິ່ນໄດ້ຊ່ອຍເຫຼືອບ່າວນົງ. ຂໍໃຫ້ເພິ່ນຢູ່ດີມີແຮງເດີແມ່ເດີ, ເຈັບຢ່າໄດ້ໄຂ້ມີ, ສຸຂະພາບແຂງແຮງ, ລ່ຳລວຍ ລ່ຳລວຍເງິນທອງ. ສາທຸ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຂອບມຸກຂອບໃຈແມ່ເພັດອີກເທື່ອໜຶ່ງ ທີ່ເພິ່ນໄດ້ຍື່ນມືມາຊ່ອຍບ່າວນົງ ພໍ່ແມ່ພີ່ນ້ອງ. ບ່າວນົງກໍຊິຮັກສາຫ້ອງນ້ຳນີ້ແບບດີທີ່ສຸດ ພໍ່ແມ່ພີ່ນ້ອງ, ດີທີ່ສຸດ ແບບຊິບົວລະບັດຮັກສາສົມກັບເພິ່ນໃຫ້ໄວ້ ພໍ່ແມ່ພີ່ນ້ອງ. ຊິຕົກແຕ່ງທາງໜ້າໃຫ້ງາມໆ ແບບວ່າຜູ້ໃດເຫັນເຂົ້າມາແລ້ວສົມກັບວ່າຫ້ອງປົດທຸກ ພໍ່ແມ່ພີ່ນ້ອງ. ເຂົ້າມາແລ້ວໃຫ້ມັນເບິດຄວາມທຸກນະ ເພາະວ່າຫ້ອງນ້ຳມັນເປັນຫ້ອງປົດທຸກ. ເພິ່ນກໍເລີຍວ່າຫ້ອງສຸຂາ ເຂົ້າມາແລ້ວ ໝ່ອງແບບປ່ອຍຄວາມທຸກອອກ ປ່ອຍຄວາມທຸກລົງ ກໍຄືເຮົາເຈັບທ້ອງນັ້ນແຫຼະ ຄວາມທຸກ. ເຫັນບໍ່ ພໍ່ແມ່ພີ່ນ້ອງ? ທຸກຄົນຍາມເຈັບທ້ອງນີ້ເປັນທຸກແຮງ ເມື່ອໄດ້ຖ່າຍອອກແລ້ວກໍມີຄວາມສຸກນະ. ຢາກໃຫ້ມັນເປັນຈັ່ງຊັ້ນ. ທາງໜ້ານີ້ກໍຊິຕົກແຕ່ງງາມໆ ພໍ່ແມ່ພີ່ນ້ອງນະ. ອັນນີ້ກໍຄິດໄວ້ ແຕ່ວ່າກໍຊິລົງມືເຮັດອີ່ຫຼີ ພໍ່ແມ່ພີ່ນ້ອງ. ຄິດໄວ້ແຜນການ ເຮັດໃຫ້ມັນດູດີ ພໍ່ແມ່ພີ່ນ້ອງ, ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນມາ ໝູ່ຄູ່ມາຫຼິ້ນນຳ ກໍຊິໄດ້ເຂົ້າຫ້ອງນ້ຳບ່າວນົງແບບສະອາດສະອ້າງວ່າຊັ້ນເຖາະ. ດຽວຊິຣີວິວໄປເລື້ອຍໆ ພໍ່ແມ່ພີ່ນ້ອງ. ມື້ນີ້ກໍຊິມາເວົ້າກ່ຽວກັບເລື່ອງບ່າວຕຽງ ພໍ່ແມ່ພີ່ນ້ອງ. ໂອ້ຍ ເນາະ ຈິດໃຈບ່າວຕຽງຕອນນີ້ແບບວ່າບໍ່ໃຫ້ອະໄພແລ້ວ ບໍ່ໃຫ້ອະໄພພໍ່ສົມລະ ພໍ່ໃຫຍ່ສົມ ເອີ້ນພໍ່ໃຫຍ່ສົມຊະເນາະ ພໍ່ໃຫຍ່ສົມ ພໍ່ນ້ອງໄລ. ເພິ່ນເວົ້າວ່າ ອັນນີ້ເຫັນໃນຄລິບຂອງນ້ອງນິວ ພໍ່ແມ່ພີ່ນ້ອງ ຊ່ອງນ້ອງນິວເນາະ. ອັນນີ້ຂໍຂອບໃຈຂອບພະຄຸນເດີ ຂໍອະນຸຍາດນ້ອງນິວເນາະ ທີ່ແກະຄລິບອອກມານະ. ເຫັນເພິ່ນວ່າ ໂອ້ ເຖິງຊິລົ້ມຊິຕາຍຕໍ່ໜ້າກະ ບ່າວຕຽງຊິບໍ່ຊ່ອຍ ເຖິງຊິລົ້ມຊິຕາຍຕໍ່ໜ້າ ບ່າວຕຽງກໍຊິບໍ່ຊ່ອຍ ບໍ່ໃຫ້ອະໄພລະຕອນນີ້ ນະຕອນນີ້ພຸ້ນນະ ໃນຊ່ວງນີ້ ໃນຊ່ວງເວລາທີ່ມັນກຳລັງເດືອດຮ້ອນນີ້ ເພິ່ນບໍ່ຢາກໃຫ້ອະໄພພຸ້ນນະ. ເບື່ອຂີ້ໜ້າເຈົ້າອີກ ເຈົ້າຊິນອນຕາຍຊັກແງກຢູ່ໜ້າຂ້ອຍ ຂ້ອຍຊິບໍ່ໄປໃກ້ເຈົ້າອີກ. ນອນຕາຍຢູ່ໜ້ານີ້ກໍຂ້ອຍຊິຍ່າງຂ້າມເຈົ້ານະຕອນນີ້ ກໍບອກໄວ້ເລີຍ. ມັນເກີນໄປ ເກີນມະນຸດມະນາ. ພໍ່ແມ່ທີ່ລ້ຽງຂ້ອຍມາຈົນນ້ອຍເທົ່າໃຫຍ່ ເພິ່ນຍັງບໍ່ໄດ້ເຮັດແບບນີ້ກັບຂ້ອຍ. ນີ້ຂ້ອຍຄືວ່າໃຈດີໂພດແລ້ວ ທີ່ບໍ່ຢາກເອົາເລື່ອງເອົາໂພຍກັບເຈົ້າ. ຢາກເອົາເລື່ອງກໍໄດ້ ແຕ່ບໍ່ຢາກເຮັດ ບໍ່ຢາກຈອງກຳຈອງເວນຊື່ໆດອກ. ໂອ້ ຖືວ່າແບບວ່າ ພໍ່ແມ່ພີ່ນ້ອງກໍຄິດວ່າຈັ່ງໃດ? ບ່າວນົງກໍຄິດວ່າເລື່ອງນີ້ ຫາກໍເກີດມາ ຫາກໍເກີດເລື່ອງມາຊ່ວງ 2-3 ເດືອນຫຼັງ. ແທ້ຈິງບໍ່ແມ່ນ ກໍມີແມ່ຜູ້ໜຶ່ງເພິ່ນຄອມເມັນໃນຊ່ອງບ່າວນົງວ່າ ຄອບຄົວນີ້ບ່າວຕຽງໄປຊ່ອຍຕັ້ງແຕ່ພໍ່ແມ່ເຂົາຍັງບໍ່ທັນຈາກໄປ ຍັງບໍ່ທັນຕາຍ ພໍ່ແມ່ພີ່ນ້ອງ. ໂອ້ ໂຕ ເຮັດໄດ້ປານນີ້ເນາະ. ຄອບຄົວນີ້ຖືວ່າ ເນລະຄຸນມາມາກ ອະກະຕັນຍູ ພໍ່ແມ່ພີ່ນ້ອງ ບໍ່ຮູ້ບຸນຄຸນ ເຂົາເອີ້ນວ່າ ຖ້າເປັນຄົນກະຕັນຍູນີ້ຮູ້ບຸນຄຸນ ອັນນີ້ມັນອະກະຕັນຍູ ເຂົາເອີ້ນວ່າບໍ່ຮູ້ບຸນຄຸນ ບໍ່ຕອບແທນບຸນຄຸນ ແຖມຢຽບຢ່ຳຊ້ຳເຕີມ. ປາດ ສຸດຍອດ ເຮັດໄດ້ຈັ່ງໃດ ຈິດໃຈເຂົາ. ບ່າວຕຽງກໍເວົ້າຢູ່ວ່າ ບໍ່ໄດ້ເປັນນຳເດັກນ້ອຍ ບໍ່ໄດ້ເປັນນຳລູກ ເປັນນຳພໍ່ນຳແມ່. ພໍ່ແມ່ເຂົາສັ່ງສອນມາແບບນີ້ ຕະກູນນີ້ ຂໍອະນຸຍາດເວົ້າຄຳແຮງໆ ເປັນນຳພໍ່ນຳແມ່ທີ່ສັ່ງສອນລູກບໍ່ເປັນ. ບໍ່ແມ່ນຄົນອື່ນດອກທີ່ລູກເປັນແບບນີ້ ກະເປັນທີ່ເຈົ້າສັ່ງສອນລູກບໍ່ດີ. ເບິ່ງນິໄສໃຈຄໍເຈົ້າ ບໍ່ໄດ້ຢ້ານຮອດພໍ່ບ້ານ ບໍ່ໄດ້ເກງກົວໃຜເລີຍ. ພໍ່ແມ່ນີ້ກະມັກໃຊ້ອາລົມ ບໍ່ຟັງເຫດຜົນ ຕາມທີ່ພໍ່ບ້ານເພິ່ນເວົ້າວ່າ ເຈົ້ານີ້ມັກໃຊ້ແຕ່ອາລົມ ບໍ່ຟັງເຫດຟັງຜົນ ບໍ່ຟັງຕົ້ນບໍ່ຟັງປາຍ ພໍ່ແມ່ພີ່ນ້ອງນະ. ກະແມ່ນຄວາມເພິ່ນ ຕາມເບິ່ງບ່າວຕຽງກະສະຫຼຸບວ່າເປັນຄົນບໍ່ຟັງເຫດຟັງຜົນ ພໍ່ແມ່ພີ່ນ້ອງ. ໂຕນະ ທີ່ເຈົ້ານີ້ເປັນຄົນແນວນີ້ ລູກເຕົ້າມີຫຍັງໄປເລົ່າໃຫ້ຟັງລະ ຄືລູໆໆໆໄປໃສ່ເຂົາເລີຍ. ແມ່ນວ່າແຕ່ວ່າຕຽງນະ ຄົນອື່ນກໍແບບນີ້. ໂອ້. ໂດຍທີ່ບໍ່ຟັງເຫດຜົນເລີຍນະ. ໂດຍ. ຄືລູກຢາກຮ້າຍສ່ຳນີ້ ພໍ່ຢາກຮ້າຍກວ່ານີ້ອີກ. ຖືວ່າແບບວ່າ ຊ່ວງນີ້ຈິດໃຈບ່າວຕຽງແບບບໍ່ໃຫ້ອະໄພ 100% ນະ ຊ່ວງນີ້ຢາກຮ້າຍເລີຍເພິ່ນວ່າ. ຖ້າເປັນໄປໄດ້ນີ້ ຖ້າຊິເຮັດແທ້ມື້ນັ້ນຫັ້ນ ຢ້ານໄດ້ນອນກິນອັນເຂົ້າຕົ້ມຢູ່ ນ້ອງໄລນະ ຖ້າເພິ່ນຢາກເຮັດແທ້ ແຕ່ເພິ່ນບໍ່ເຮັດ. ບ່າວນົງກໍເຊື່ອຢູ່ວ່າ ບ່າວຕຽງເພິ່ນມີຂັນຕິ ຄືຄວາມອົດທົນສູງ ວ່າຊັ້ນເນາະ. ເພິ່ນກໍມີບົດຮຽນມາຫຼາຍກ່ຽວກັບອັນນີ້ ແລ້ວກໍຄວບຄຸມອາລົມເຈົ້າຂອງໄດ້ສຸດຍອດເດ້ບ່າວຕຽງນະ. ຖ້າຄືສົມມຸດວ່າ ຖ້າເປັນບ່າວຈິດນະ ຂ້ອຍຢ້ານນ້ອງໄລນັ້ນແບບໃສ່ແລ້ວນະ. ຖ້າເປັນຄືບ່າວຈິດແບບຫຸ່ນນ້ອຍໆນະ ພໍ່ແມ່ພີ່ນ້ອງ ຫຸ່ນນ້ອຍໆຄືບ່າວຈິດ ຄືບ່າວນົງນີ້ ຢ້ານນ້ອງໄລໃສ່ແລ້ວ. ເຫັນບໍ່ພີ່ນ້ອງ ຕອນລາວຍ່າງປະທະ ຢາກຍ່າງ ຢາກໃສ່ດຽວ ຄິດໃນໃຈ ຖ້າຕີກໍແມ່ນໄດ້ຢູ່ ວ່າຊັ້ນນະ. ແຕ່ວ່າໂດຍທີ່ວ່າໃນສະຖານະການນັ້ນເນາະ ໃນເຮືອນເຂົາ ເຂົາອາດຈະມີອາວຸດຫຼາຍ ພໍ່ແມ່ພີ່ນ້ອງນີ້ ນັ້ນແຫຼະ. ອັນນີ້ກໍ ໂອ້ ຫົດຫູ່ໃຈສາຍບຸນ ແລະ ຜູ້ທີ່ເມດຕາຕໍ່ມະນຸດໂລກນຳກັນ. ແລ້ວກໍເອື້ອຍນະ ເພິ່ນກະໄດ້ໂທຂໍໂທດຂໍອະໄພນ້ອງບ່າວຕຽງນັ້ນແຫຼະ ແມ່ນບໍ່ນ້ອງ? ເພິ່ນກໍໄດ້ມາຂໍໂທດຂໍອະໄພ ທີ່ເຮັດໃຫ້ເລື່ອງນີ້ເກີດຂຶ້ນ ທີ່ເຮັດໃຫ້ນ້ອງຕຸກຕາທຸກອົກທຸກໃຈ ລຳບາກໃຈ. ເພິ່ນກໍໄດ້ໂທຫາບ່າວຕຽງ ແມ່ນບໍ່ນ້ອງ? ຂໍໂທດຂໍອະໄພ ເຫັນເພິ່ນອອກຊ່ອງຢູ່ນະ. ເພິ່ນກະດ້ວຍຄວາມເປັນຫ່ວງ ແມ່ນບໍ່ນ້ອງ? ດ້ວຍຄວາມເປັນຫ່ວງຜູ້ທີ່ຊ່ອຍມານັ້ນແຫຼະ ດ້ວຍທີ່ເຮົາສ້າງເຮືອນໃຫ້ນ້ອງ ແຕ່ນ້ອງບໍ່ໄດ້ຢູ່ ນ້ອງບໍ່ໄດ້ນອນໃນຫັ້ນ ມັນກະເຮົາຜູ້ຊ່ອຍ ເຮົາຜູ້ມອບເງິນມອບຄຳ ມອບທີ່ຢູ່ທີ່ນອນໃຫ້ ເຮົາກະເສຍອົກເສຍໃຈ ແມ່ນບໍ່ພີ່ນ້ອງນະ? ຖ້າຜູ້ໃດຟັງຮອດ ນະ ເວລານີ້ ຄລິບຂອງບ່າວນົງ ຄວາມຮູ້ສຶກຂອງຄົນໃຫ້ ຄືມັນກະເປັນຫ່ວງນີ້ນະ ກະຢາກໃຫ້ໄປແລ້ວ ກະຢາກໃຫ້ມັນເປັນປະໂຫຍດ ບໍ່ແມ່ນວ່າໃຫ້ໄປແລ້ວ ຊິຖິ້ມໃສ ຊິຂວ້າງໃສ. ຄືຂອງທີ່ເພິ່ນໃຫ້ ຫຼາຍຄົນກະຢ້ຳວ່າ ຄັນຮັບເຄື່ອງເຮົາແລ້ວ ຄວນທີ່ຮັກສາທະນຸຖະໜອມ ບຳລຸບຳລຸງ ພໍ່ແມ່ພີ່ນ້ອງ ປະມານຊີ້. ອັນນີ້ຄືແບບໃຫ້ເຮັດເຮືອນໃຫ້ແລ້ວ ແຕ່ບໍ່ນອນ ແຕ່ບໍ່ນອນ ຢາກນອນຢູ່ລຸ່ມ ມັນເປັນຫຍັງ? ມີແຜນການຫຍັງ? ມີແຜນໜຶ່ງແຜນສອງບໍ? ພໍ່ແມ່ພີ່ນ້ອງນະ ອັນນີ້ກໍບໍ່ຮູ້ຄືກັນ ແຕ່ຄວາມຈຸດປະສົງຂອງຜູ້ໃຫ້ ຄືກໍຢາກໃຫ້ນ້ອງນອນ ນ້ອງໄດ້ຢູ່ ນ້ອງໄດ້ອາໄສ ກັບມັນກໍເພື່ອຫຍັງ? ເຮືອນຊານກໍເພື່ອຫຼົບຝົນໜາວ ກັນແດດກັນຝົນນີ້ແຫຼະ ເປັນທີ່ກຳບັງນະ ພໍ່ແມ່ພີ່ນ້ອງ. ອັນນີ້ຢາກໄປນອນໃນກະຕູບນ້ອຍໆ ຢາກໃຫ້ສັງຄົມສົງສານອີກບໍ? ສ້າງເຮືອນອີກຫຼັງ ຫຼືຈັ່ງໃດກໍບໍ່ຮູ້ຄືກັນ. ບ່າວຕຽງກໍເວົ້າອີກວ່າ ຝາກເຖິງພໍ່ໃຫຍ່ສົມວ່າ ຖ້າຢາກເຈີດີກໍໄດ້ ພໍ່ແມ່ພີ່ນ້ອງ ຖ້າຢາກເຈີດີ ບ່າວຕຽງພ້ອມຈະຕ້ອນຮັບ ພ້ອມຈະຈັດໃຫ້ ພໍ່ແມ່ພີ່ນ້ອງ. ແບບວ່າ ທະນົງທະນາຍນີ້ ບ່າວຕຽງປຶກສາເບິດແລ້ວນະ. ຂ້ອຍປຶກສາທະນົງທະນາຍມາເບິດແລ້ວ. ເຈົ້າຢ່າອ້ອແອ້ກໍໄດ້ເນາະ. ຢາກລອງດີກໍລອງເບິ່ງກໍໄດ້ ດຽວຊິຈັດໃຫ້. ຖ້າຍັງບໍ່ຢາກຈົບ ຍັງບໍ່ນັ້ນເນາະ. ແມ່ນ ຖ້າຍັງບໍ່ຈົບນະ ຊິຈັດໃຫ້. ຖ້າຢາກເຫັນກໍລອງເບິ່ງກໍໄດ້ ບໍ່ຍາກ. ສະແດງວ່າຢ້ານແຕ່ວ່າຂ້ອຍເວົ້າປາກເປົ່າ ແມ່ນ ຢ້ານວ່າເຮົາເວົ້າຊື່ໆ ລອງເບິ່ງກໍໄດ້. ຊິລອງບໍ່ ຊິຈັດໃຫ້. ປຶກສາໄວ້ແລ້ວ ຖ້າຢາກເຈີດີນະ ອັນນີ້ ໂອ້ຍ ນະ ແລ້ວກໍແບບວ່າ ຖ້າຢາກເຮັດອີ່ຫຼີກໍເຂົ້າຄຸກເຂົ້າຕະລາງ ບ່າວຕຽງກໍຊິຈັດໃຫ້ ເອົາຈັກປີໜຶ່ງໃຫ້ມັນຫຼາບໃຫ້ມັນເຂັດໂລດ. ພໍ່ສົມເນາະ ພໍ່ໃຫຍ່ສົມຊະ ພໍ່ແມ່ພີ່ນ້ອງ. ໂອ້ຍ ຖືວ່າດີຕົນ ສົງສານບ່າວຕຽງ ສົງສານຜູ້ໃຫຍ່ໃຈບຸນນະ ທີ່ເພິ່ນໄດ້ຊ່ອຍມາ ກໍຄືເພິ່ນວ່າແຫຼະ ເລື່ອງອັນນີ້ ເລື່ອງການຊ່ອຍ ບໍ່ແມ່ນມັນຊິຊ່ອຍໄດ້ງ່າຍໆ ແມ່ນພີ່ນ້ອງ. ອັນນີ້ກໍບ່າວນົງກໍເຊື່ອຢູ່ວ່າ ບໍ່ແມ່ນວ່າຊິຕັ້ງກ້ອງເວົ້າແລ້ວກໍໃຫ້ຄົນມາຊ່ອຍໂລດ. ຄືແບບກ່ອນເຮົາຊິຊ່ອຍໃຜຄົນຄົນໜຶ່ງໄດ້ ບໍ່ແມ່ນງ່າຍໆເດ້ພີ່ນ້ອງເອີຍ. ຄື ໂດຍ ບໍ່ແມ່ນວ່າເຮົາເຂົ້າໄປຖ່າຍແລ້ວຊິມີຄົນຊ່ອຍ ບໍ່ມີ. ໂດຍ ໜຶ່ງນະ ຜູ້ໃຫຍ່ກໍຕ້ອງໄວ້ວາງໃຈເຮົາ ເຮົາຕ້ອງເຮັດດີສ່ຳໃດ ເຮົາຊື່ສັດສ່ຳໃດ ເພິ່ນຈັ່ງຊິໄວ້ໃຈເຮົາໄດ້. ໂດຍ ກ່ອນເພິ່ນຊິຝາກເງິນໃຫ້ເຮົາໄດ້ໄປຊ່ອຍເຂົາ. ຖ້າເພິ່ນບໍ່ໄວ້ໃຈ ເຈົ້າຊິໄປຖ່າຍກໍຖ່າຍໂລດ ວ່າຊິມີຄົນຊ່ອຍເຈົ້າ. ມັນເປັນໄປຍາກເນາະ ເພື່ອຄວາມໄວ້ເນື້ອເຊື່ອໃຈຂອງຜູ້ຫຼັກຜູ້ໃຫຍ່ ບໍ່ແມ່ນເລື່ອງງ່າຍໆ ແມ່ນເນາະ. ເພື່ອທີ່ຈະໃຫ້ເພິ່ນມາຊ່ອຍ ເພື່ອທີ່ເພິ່ນຈະເອົາເງິນມາໃຫ້ ເງິນກ້ອນນັ້ນທີ່ເພິ່ນຫາມາໄດ້ ເພິ່ນກໍລຳບາກພໍແລ້ວ ລຳບາກພໍແລ້ວ. ແລ້ວບັດນີ້ເພິ່ນຕ້ອງໂອນໃຫ້ຄົນຕ່າງປະເທດ ກໍຄືຄົນລາວ ຄືສາຍບຸນນີ້ແຫຼະ ເພື່ອຊິໄວ້ເນື້ອເຊື່ອໃຈ ມັນບໍ່ແມ່ນເລື່ອງງ່າຍໆ ແບບນີ້ເນາະ ນະ. ນັ້ນແຫຼະ ເງິນທຸກເມັດທຸກກ້ອນທີ່ເພິ່ນຊ່ອຍມາ ເພິ່ນກໍຢາກໃຫ້ມັນ ຢາກໃຫ້ເກີດປະໂຫຍດຫັ້ນແຫຼະພີ່ນ້ອງ. ເຮັດໃຫ້ຜູ້ໃດກໍຢາກໃຫ້ຜູ້ນັ້ນຢູ່ເນາະ ບໍ່ແມ່ນວ່າຊິເຮັດໃຫ້ແລ້ວພັດບໍ່ຢູ່ ແລະໃຫ້ເກີດບັນຫາແບບນີ້ນະພີ່ນ້ອງ. ປາດໂທ້ ບ່າວນົງກະສະເທືອນອົກສະເທືອນໃຈ ສະເທືອນວົງການຂອງສາຍບຸນໄປພີ່ນ້ອງ. ແບບວ່າ ໂອ້ຍ ເວົ້າບໍ່ອອກ ປາກບໍ່ເປັນເລີຍພີ່ນ້ອງ. ເຮົາກໍຄືວ່າແຫຼະເນາະ ຕາມເຫດຕາມປັດໄຈ ແຕ່ຄົນເຮົາກໍ ມັນກໍເກີນໄປ ຄວນທີ່ຈະສຳນຶກສຳນຽດເຈົ້າຂອງວ່າ ເຈົ້າຂອງຖືກຊ່ອຍເຫຼືອມາຫຼາຍສ່ຳໃດ ຊ່ອຍເຫຼືອດົນມາສ່ຳໃດ ໄປພີ່ນ້ອງ ແທນທີ່ຈະສຳນຶກສຳນຽດວ່ານັ້ນນະ ສຳນຶກບຸນຄຸນ ອັນນີ້ກໍບໍ່ນະ. ອັນນີ້ຄືຫຍັງເກາະ ຄອບຄົວຂອງພໍ່ໃຫຍ່ສົມ ໄປພີ່ນ້ອງ. ນ້ອງຕຸກກັບຢູ່ຫັ້ນ ມັນກໍບໍ່ມີທີ່ເພິ່ງ ຈັກຊິເພິ່ງຜູ້ໃດ ແມ່ນພີ່ນ້ອງ. ມັນບໍ່ມີທີ່ເພິ່ງ ກໍເຂົ້າໃຈນ້ອງເຂົາຢູ່ນະ. ເອົ້າ ມື້ນີ້ບ່າວນົງກະມາອັບເດດເລື່ອງລາວຂອງບ່າວຕຽງຄືເກົ່າ ແມ່ນພີ່ນ້ອງ. ອັນນີ້ກະຂໍໂທດຂໍອະໄພ ຂໍອະນຸຍາດບາດຄຳບ່າວຕຽງເດີ ແລ້ວກະນ້ອງນິວທີ່ແກະວິດີໂອມາເນາະ ແມ່ນພີ່ນ້ອງ. ເພື່ອບ່າວນົງບໍ່ໄດ້ໄປໃສ ແມ່ນພີ່ນ້ອງ ຊ່ວງນີ້ ຂໍໂທດຂໍອະໄພຫຼາຍໆ ບໍ່ໄດ້ໄປໄກ. ເວົ້າງ່າຍໆກໍຄືນ້ຳມັນເບິດ ນ້ຳມັນບ່າວນົງເບິດ ບໍ່ໄດ້ໄປໃສ ມີແຕ່ຊິອັບເດດຫ້ອງນ້ຳເຈົ້າຂອງ ແມ່ນພີ່ນ້ອງ ກັບຊີວິດປະຈຳວັນ. ຊ່ວງນີ້ມັນອືດມັນຝືດແດ່ ແມ່ນພີ່ນ້ອງນະ ກໍເລີຍ ເຮົາມັນເປັນຊ່ອງເລັກໆນ້ອຍໆ ຊ່ອງນ້ອຍເນາະ ກໍບໍ່ເປັນຫຍັງ. ແລ້ວເຮົາກໍຫາກໍເລີ່ມຕົ້ນໃໝ່ ເລີ່ມຕົ້ນໃໝ່ ແລ້ວກະພວກຊ່ອງຢູທູບກະຜ່ານໝົດແລ້ວ ແຕ່ວ່າເລື່ອງເອກະສານມັນຍັງບໍ່ຜ່ານ ແມ່ນພີ່ນ້ອງ ຍັງລໍຖ້າພິນຢູ່ ມັນກໍເລີຍເຮັດໃຫ້ການເງິນເຮົາໝູນວຽນບໍ່ໄດ້ ແມ່ນພີ່ນ້ອງນະ. ອັນນີ້ກໍຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ຂໍກ່າວຄຳວ່າ ຂອບພະຄຸນຫຼາຍໆ ຂອບໃຈຫຼາຍໆເດີ.